ກອງບັນຊາການທະຫານແຂວງສະຫວັນນະເຂດ ໄດ້ຈັດຕັ້ງເຊື່ອມຊຶມມະຕິຕ່າງໆຂອງສູນກາງພັກ ແລະ ທ້ອງຖິ່ນ ໃນວັນທີ 18 ເດືອນມີນານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ພັນວິໄລ ລາຊະຍົນ ຄະນະປະຈຳພັກແຂວງ, ເລຂາຄະນະພັກກອງບັນຊາການ, ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ, ສະຫາຍພັນເອກ ສຸກສະໝອນ ສີພັນດອນ ຮອງເລຂາຄະນະພັກ, ຫົວໜ້າການທະຫານກອງບັນຊາການທະຫານແຂວງສະຫວັນນະເຂດ, ມີບັນດາສະຫາຍໃນຄະນະພັກກອງບັນຊາການ, ຄະນະຫ້ອງ ແລະ ພະແນກການ, ຄະນະພັກຄະນະບັນຊາ, ກອງບັນຊາການທະຫານເມືອງ, ນະຄອນ, ກອງພັນ, ໂຮງຮຽນການທະຫານທ້ອງຖິ່ນ, ໂຮງໝໍທະຫານແຂວງ ແລະ ກອງຮ້ອຍເອກະລາດອ້ອມຂ້າງທີ່ຂຶ້ນກັບເຂົ້າຮ່ວມ. ສະຫາຍປະທານພ້ອມຄະນະກໍໄດ້ຜັດປ່ຽນກັນເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະບໍລິຫານງານພັກກະຊວງປ້ອງກັນປະເທດ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກແຂວງສະຫວັນນະເຂດ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະພັກກອງບັນຊາການທະຫານແຂວງສະຫວັນນະເຂດ. ທັງນີ້ກໍເພື່ອເຮັດໃຫ້ຄະນະພັກຄະນະບັນຊາແຕ່ລະກົມກອງໄດ້ຮັບຮູ້ ແລະ ເຊື່ອມຊຶມເຖິງເນື້ອໃນຈິດໃຈມະຕິຕ່າງໆຂອງສູນກາງພັກ ແລະ ທ້ອງຖິ່ນຢ່າງເລິກເຊິ່ງ, ພ້ອມກັນກຳແໜ້ນບັນດາມະຕິທີ່ນຳມາເຜີຍແຜ່ເຊື່ອມຊຶມຄັ້ງນີ້ ນຳໄປຈັດຕັ້ງຜັນຂະຫຍາຍໃຫ້ສະມາຊິກພັກ, ນັກຮົບພາຍໃນກົມກອງຂອງຕົນໃຫ້ເກີດດອກອອກຜົນ.